ສະບາຍດີພີ່ນ້ອງ ສະບາຍດີພີ່ນ້ອງ ສະບາຍດີ ສະບາຍດີໝົດສູ່ຜູ້ສູ່ຄົນເດີພີ່ນ້ອງເດີ. ມື້ນີ້ກໍເດີນທາງເຂົ້າມາສະຫວັນນະເຂດພີ່ນ້ອງເອີຍ ມາເບິ່ງຫີນອ່ອນເນາະພີ່ນ້ອງເນາະ. ແຕ່ກໍຍັງບໍ່ຮູ້ວ່າຊິໃສ່ລົດອັນໃດອອກພີ່ນ້ອງເອີຍ. ຫີນອ່ອນກໍມີແຕ່ໄປເລືອກເບິ່ງ ແລ້ວກໍວ່າຊິເອົາສີໃດເດີພີ່ນ້ອງເດີ. ກະຊິໄປຕະຫຼາດພີ່ນ້ອງ ມື້ນີ້ຊິພາໃຫ້ບ່າວເຕ້ພາອ້ນໄປເບິ່ງ ສົ້ງພີ່ນ້ອງ. ທາງລາວເພິ່ນຊິເອີ້ນສົ້ງ ທາງໄທເພິ່ນຊິເອີ້ນກາງເກງເນາະພີ່ນ້ອງເນາະ. ຊິໄປຊື້ກາງເກງໃຫ້ພີ່ຊາຍເດີພີ່ນ້ອງ ຊື້ໃຫ້ອ້າຍ. ມາເລີຍພີ່ນ້ອງ ມາເລີຍ ພີ່ນ້ອງ. ອໍ ຕີນບໍ່ແຕກເນາະ. ປ້າເພິ່ນກໍໄປຮັບເອົາຫຼານໆມາພີ່ນ້ອງ ໄປປຸກກະເຕືອ. ສະບາຍດີພີ່ນ້ອງ. ໂອ້ຍ ໄອຕິມນີ້ໄດ໋ ຄົນລະອັນ. ມາແຕ່ໂຮງຮຽນພີ່ນ້ອງ. ສະບາຍດີເນາະ ບີບີ ບີຈ່ອຍແລ້ວເນາະ ດຽວນີ້ເນາະ. ສະບາຍດີໄໝ ນ້ອງບີ ນ້ອງບີ. ນັດ ນັດ ນັດເອີຍ ຈ່ອຍເລີຍ. ສະບາຍດີໄໝກ່ອນ ສະບາຍດີໄໝ. ສະບາຍດີເລີຍ. ກະຊິມາລັດ ອັນຄົນມາແຕ່ເມືອງນອກພີ່ນ້ອງເອີຍ ເມືອງນອກເມືອງນາ ຊິມາລັດຄົນມາແຕ່ເມືອງນອກເມືອງນາ ໄດ້ຫຍັງມາຝາກພີ່ນ້ອງ. ກະຄືນ້ອງຊາຍບ່າວເຕ້ເພິ່ນໄປຝຣັ່ງເສດນະພີ່ນ້ອງ ໄດ້ເດືອນປາຍພຸ້ນແຫຼະ ໄດ້ເດືອນປາຍແລ້ວພີ່ນ້ອງ ເພິ່ນກັບມາແລ້ວເດີພີ່ນ້ອງເດີ. ດຽວລໍຕິດຕາມເບິ່ງໃນຄລິບບ່າວເຕ້ຕອນແລງເນາະພີ່ນ້ອງເນາະ. ດຽວຄລິບນີ້ເຮົາຊິໄປຕະຫຼາດກ່ອນພີ່ນ້ອງ ໄປບັດນີ້ ໄປ ເດີນທາງ. ຊ່ວງກະລະຊົງນຸ່ງນອນ ມີຊົງນຸ່ງນອນ. ເອີ ໂຕໃດນີ້? ເອີ ໂຕ 10 ບໍ? ນີ້ແຫຼະ ໃຫຍ່ດີ. ເລືອກເລີຍ ເອົາຈັກສາມສີ່ໂຕໃຫ້ ໂຕສີດຳແດ່ ສີອື່ນນະ. ເຈົ້າເດ້ ບໍ່ຢາກໄດ້ບໍ່ເສື້ອກິລາ? ບໍ່ ມັນຫຼາຍຂອງຂ້ອຍ ເອົາສີອື່ນເນາະ. ຮະ? ເອົາສີອື່ນນຳເນາະ ເອົາສີອື່ນນຳ. ຊົງກະລະຊົງ ເສື້ອເດ້ ເສື້ອກະໂຕເທົ່າໃດ? ເສື້ອໂຕໃດ? ຄືກັນ ຄືກັນ. ເລືອກໃຫ້ອ້າຍ ເລືອກໃຫ້ອ້າຍເດີ. ເອີ ເລືອກຫຼາຍແທ້ອັນນີ້ ໂຕໃດກໍບໍ່ເອົາ. ເລືອກກ່ອນ ເອົາໄປໃສ່ ໂຕໃດກໍບໍ່ເອົາ. ນີ້ໂຕນີ້ ສີຂາວນຳບໍ່? ສີຂາວກໍໃຫຍ່. ເລືອກເສື້ອໃຫ້ອ້າຍພີ່ນ້ອງ. ເອີ ສີແດງນີ້ກໍໃຫຍ່ອ້ວນ ແຕ່ມັນບໍ່ຍືດ ມັນຍັງຕາຍແລ້ວເນາະ. ມາບໍ່? ຖ້າເລືອກເປັນເລີຍ ໂຕນີ້ກໍໃຫຍ່ຄັບເພື່ອນ ເອົາໄປເລື້ອຍໆ. ນີ້ໂຕນີ້ກໍເໝືອນກັນເລີຍ. ນີ້ງາມເດ້ໂຕນີ້ ເນາະວ່າໝູນເຢັນ. ອັນນີ້ແຫຼະກະໂຕລາວ. ເສື້ອກິລານຸ່ງນອນ ລາວນຸ່ງນອນ ນຸ່ງນອນແດ່ ນຸ່ງອັນນັ້ນແດ່ ຊັກເອົາຫັ້ນແຫຼະພີ່ນ້ອງ. ໂອເດໂອນ ເມື່ອໄປກໍຊິຊັກໃຫ້ ຊັກຕາກໃຫ້ອ້າຍພີ່ນ້ອງ. ເອົາບໍ່ໂຕນີ້? ເອີ ເອີ ເອົາເລີຍ ໄປຊັກເອົາ ກໍຊິຊັກໃຫ້ອ້າຍດອກ. ບໍລິສັດເດ້. ງອດໂພດ ເຮັດແຕ່ຮູ້ງອດໂຕຜູ້ຊາຍນຸ່ງຊຸດນັ້ນ. ໃຫ້ເພິ່ນເລືອກ ເພາະວ່າເພິ່ນເປັນຜູ້ຊາຍເນາະ ຄືກັນ ເພິ່ນຊິຮູ້ຈັກກັນນະພີ່ນ້ອງ. ນີ້ຢືດໄດ້ ໂຕນີ້ຢືດໄດ້ ໄດ້ບໍ່? ດີ ໆ ເນາະ. ເອົາເລືອກ ດຽວຊິໄປເບິ່ງຢູ່ຕະຫຼາດອີກພີ່ນ້ອງ. ບ່າວເຕ້ພາເຂົ້າຕະຫຼາດອີກ. ສ່ວນມາກຂ້ອຍຢາກໃຫ້ເອົາສີດຳໝົດ. ນີ້ໄດ້ຢູ່ໂຕນີ້ ໂຕໃຫຍ່. ນີ້ໂຕນີ້ກໍໄດ້ ອອກຮ້ານຕໍ່ເລີຍ. ອັນນີ້ເຮົາກໍມາຕະຫຼາດສາມັກຄີໄຊຕໍ່ເດີພີ່ນ້ອງເດີ ມາເລາະເບິ່ງຕໍ່ເນາະພີ່ນ້ອງເນາະ. ມາ າເບິ່ງສົ່ງເບິ່ງເຄື່ອງກ່ອນພີ່ນ້ອງ ແລ້ວກະມາເບິ່ງແນວກິນນຳແດ່ພີ່ນ້ອງ. ຈອດຢູ່ແຖວນີ້ເປັນຫຍັງເຮີ້ຍ? ໃກ້ຕະຫຼາດ. ເຄື່ອງ ມາເລາະຕະຫຼາດພີ່ນ້ອງ ກັບບ່າວເຕ້ເດີພີ່ນ້ອງເດີ. ເລາະເບິ່ງເຄື່ອງເບິ່ງສົ່ງໃຫ້ອ້າຍພີ່ນ້ອງ. ຄືເລາະ ບ່າວເຕ້ເພິ່ນຢາກໄດ້ປາກະເຕົາເມືອໄວ້ປົ່ນໄວ້ຫຍັງນີ້. ເລາະເບິ່ງກ່ອນພີ່ນ້ອງ. ເພິ່ນກໍຊິປິດມາແລ້ວ. ສົ່ງກະລະສົ່ງແມ່ນບໍ່? ຊື້ອີກພີ່ນ້ອງ. ໂຕໃຫຍ່ໆ ມີບໍ່? ໂຕເທົ່າໃດນີ້? ໄປ ເອົາໄປໄດ້ກໍແວະຊື້ຄືເກົ່າແຫຼະ. ມັນກະແພງ ເປັນຕະຫຼາດເນາະພີ່ນ້ອງເນາະ. ໄປ ເລາະຕະຫຼາດຕໍ່ເລີຍພີ່ນ້ອງ. ປ້າ ເຫັດ ເຫັດ ເປັນຈັ່ງໃດ ຊິໄດ້ກິນອັນນີ້? ເອົາໄປຂົ້ວ ຂົ້ວບໍ່? ຂົ້ວ ເອົາໄປແຈ່ວ. ຂາຍໄດ້ 50 ເບິດ. ປາໂຕ ໂຕຊ່ຳຊິກິນລູກຫຼານ ສອງເມຍ 50. ເອົາແມ່ ໄປ ເຫັດຕີນແຮດເນາະ. 50 50. ປາດຸກພີ່ນ້ອງ ປາດຸກ ກົບນະ ເຂົາເຈົ້າວ່າມັນບໍ່ແມ່ນປາດຸກນະ. ແຈ່ວເຫັດເຟືອງ ກິນບໍ່ເຮີ້ຍ? ສວງຈອງ ຄືບໍ່ເຫັນບໍ່ເຮີ້ຍ? ໄດ້ຍັງບໍ່? ໂອ້ ປາກບາງ ເອົາໄປຕົ້ມເນາະ. ຈັກໂລນະ? ຕົ້ມ ຂອງກິນຂອງຂາຍຫຼາຍ. ເລາະພີ່ນ້ອງເອີຍ ເລາະຢ່າງດຽວ. ມາກັບບ່າວເຕ້. ນ້ຳຫວານເດີ ກິນບໍ່? ເຫັນລະ. ຂີດລະ 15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  ຂີດໜຶ່ງ 15 ປາກະເປົານີ້ກັບປາແກ້ວຂີດລະ 10 ຂີດລະ 10 ບໍ່ນີ້? ຂີດລະ 10 ບໍ່ນີ້? ຂີດໜຶ່ງ 10 ພັນ ໂລລະແສນ ໂລ ລະແສນ. ເຄັມໄຂ່ຂີດລະ 15 ເອົາສອງສາມຂີດ ເອົາສາມຂີດ ສາມຂີດ. ປົ່ນໄດ້ ປົ່ນໄດ້ບໍ່ປານີ້? ແຊບບໍ່? ປົ່ນໄດ້ແຮງແຊບ. ມັດແນວໃດອັນນີ້ນະ? ໄປຕູ ໄປຕູ ໄປ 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 ໄປຕູ. ເອົາອັນນັ້ນ ຮະ? 2000 ເອົາມັດໜຶ່ງ ວັດ ສາມຂີດ ສອງ ສາມຂີດບໍ່? ໃສ່ຕູ້ເຢັນໃສ່ຫຍັງແມ່ນ ບໍ່ຫາໃສ່ກໍໄດ້ ອ້າຍບໍ່ມີແນວຫຍັງປະໄວ້ ຊື້ມາເປັນໜ້ອຍ ເອົາແລ້ວ ເທົ່າໃດນະຫະ? ຊື້ປາກະເຕົາມາໄວ້ປົ່ນພີ່ນ້ອງ ກັບຜັກອີ່ຕູ່ມາແກງໃສ່ປາ. ອັນນີ້ແມ່ນຫຍັງນີ້? ອັນນີ້ແມ່ນເຕົ້າຫູ້ງາດຳ ເຕົ້າຫູ້ງາດຳ. ໂດຍ ຖົງລະໃດ? ເອົາຖົງໜຶ່ງ ລອງເບິ່ງເນາະ ເປັນຈັ່ງໃດ? ເອົາລອງ ໄປລອງເບິ່ງຖົງດຳໆ. ແຊບບໍ່? ແຊບບໍ່? ກິນງາເນາະ. ຖົງອັນນະ ເອີ້ນວ່າຫຍັງ? ສົ້ມໄຂ່ປາບໍ່? ສົ້ມໄຂ່ປາພີ່ນ້ອງ. ເພິ່ນລອງເບິ່ງພີ່ນ້ອງ ຖົງ 5000. ນີ້ປາສົ້ມ ປາສົ້ມປາກເຊບໍ່ນີ້? ແຕ່ແຊບເນາະ ຫອມ ພີ່ນ້ອງ. ໄຂ່ເນາະ ປາຄົນເນາະ ຄົນຂະໜາດພີ່ນ້ອງເອີຍ. ໄຂ່ໂຕນີ້ລາຄາແພງສຸດ ຂາຍແນວໃດນີ້? ຂະໜາດພີ່ນ້ອງ. ຮະ? ໄຂ່ຊີພີ ໄຂ່ແມ່ພູ ປາກົດພີ່ນ້ອງ ປາ ເອົາໄປເລີຍ ເບີ 40 ເຮີ້ຍ. ເອົາກາກເຮີ້ຍ ແຊບໆ ໄປນີ້ ປານ້ຳຂອງເອົາມາເອງເຮີ້ຍ ໂລໜຶ່ງສອງສາມໂຕ. ປາຂອງນີ້ເນາະ ເອົາໄຂ່ຫຼັງເຮີ້ຍ ເລືອກເອົາເຮີ້ຍ ມີແຕ່ໄຂ່ເຮີ້ຍ ອອກໂລດ. ອໍ ໂຕນີ້ກໍຂອງອີກບໍ່ນີ້? ອີກຸ້ງມີແຕ່ຫົວເບິດ ຕິກຕອກ ເທົ່າໃດ ສອງບໍ່? ງາມ ໂລ 40 ແມ່. ມີແບ້ນຳພີ່ນ້ອງ ແບ້ໂລ 70 ປາແຄມຂອງ ໃຫຍ່ຂະໜາດພີ່ນ້ອງ ປານີ້ນະ ຂອງແຊບພີ່ນ້ອງ ນ້ອງງົວພີ່ນ້ອງ ນ້ອງງົວ ລາຄາໂລລະແສນ ເທົ່າໃດ ໂລລະແສນ. ເຂົາຂາຍເປັນໂລບໍ່ ຫຼືວ່າໝົດນີ້ແສນໜຶ່ງ? ເປັນໂລ. ກົບ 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 ນ້ອງກົບ ພາເລາະພີ່ນ້ອງ ເຫັດ ຂອງກິນພີ່ນ້ອງ ຫຼາກຫຼາຍຂະໜາດພີ່ນ້ອງ ຂອງກິນ ກົບ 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 ກົບຫຍັງນີ້ ກົບນາບໍ? ຊ່ວງຝົນຫວ່າງໃດນີ້ເນາະ? ອັນຊ່ວງຝົນມັນຕົກແລ້ວມັນຈະໄຂ່. ຕິດເອົາເລີຍຄືກັນ. ກົບພີ່ນ້ອງ ກົບນາ. 10 ພັນກັບສາມກັນ. ອັນນີ້ກໍເປັນປາຄໍ່ພີ່ນ້ອງ ປາຄໍ່ ຊ່ວງຝົນໜັກໆ ຫວ່າງໃດນີ້ພີ່ນ້ອງ ປາຄໍ່. 20 ພັນນີ້ກໍສາມ ກັບນີ້ຮະ ຄົນພີ່ນ້ອງ ຂອງກິນຢູ່ຕະຫຼາດນີ້ບໍ່ອຶດພີ່ນ້ອງ ຫຼາຍຂະໜາດ ຫຼາຍ ຫຼາຍ ກິນກົບເດີ ຫຼາຍ ຫຼາຍຢູ່ບໍ່? ກິນກົບເດີ ແມ່ ແມ່ປ້າຄືກັນ ກິນບໍ່ກົບນີ້? ຄົນຂະໜາດພີ່ນ້ອງເອີຍ. ຂອງກິນພີ່ນ້ອງເອີຍ ບໍ່ອຶດ ຢູ່ສະຫວັນນີ້ ມີໝົດທຸກຢ່າງພີ່ນ້ອງ. ເຫັນຂອງແຊບພີ່ນ້ອງ ຂາດບໍ່ໄດ້ ຜັກຄະ ຄະພີ່ນ້ອງ. ແມງຄັບ ຈິລໍ ແມງຄັບພີ່ນ້ອງ ແມງຄັບຈິລໍ. ເປັນແບ້ ຫອຍພີ່ນ້ອງ ໂອ້ຍ ຫອຍ ຫອຍ. ປູແດງກໍ ປູແດງ ປູແດງ. ແຕ່ຂອງຫວານພີ່ນ້ອງ. ເອົາບໍ່ເຮີ້ຍ? ຫຶ? ກິນແລ້ວມື້ແລງ ມື້ຄືນນີ້ກະ ຮະ ມາຊື້ຂອງກິນ ມາຊື້ຂອງກິນແລ້ວ ພາໄປເລາະພີ່ນ້ອງ ເຕ້ໆ ກໍພາເລາະ ເລາະເບິ່ງອາຫານບ້ານເຮົາພີ່ນ້ອງ ອາຫານບ້ານເຮົາ. ກະຖິນພີ່ນ້ອງ ກະຖິນ ເຂົາເອີ້ນວ່າຫຍັງອັນນີ້ຮະ? ຫອຍຫິມະບໍ? ຂາຍແນວໃດນີ້? ໂລໜຶ່ງ 20 ພັນ ຫວານໆ ເດ້ ເນາະ. ເຮັດໃຫ້ໄດ້ກິນແນ່ໆ ນີ້ ປອກກິນຄືມັນເຜົາ ບໍ? ໂຕນີ້ມັນເປັນຢາ. ໂລໜຶ່ງ ເອົາໂລໜຶ່ງ. ບົວຫິມະ ປອກກິນຄືອັນໝາກອັນນັ້ນມັນເຜົາ ໂລ 20 ພັນ. ໂລ 20 ພັນ ເອົາ 3 ໂລແລະ 50 ພັນ. ບໍ່ ເອົາ 20 ພັນແຫຼະ. ອັນນັ້ນ ຫາຫົວແກ່ໆ ເດ້ ແຊບ ແຊ່ໃສ່ຕູ້ເຢັນ ມັນເຢັນ ເຢັນໃນ. ອັນລ້າງກ່ອນຍັງປອກເດີ ມັນຍັງແຊບ ປອກກ່ອນຈຶ່ງລ້າງແລ້ວມັນຢາກຈາງ. ບໍ່ແຖມບໍ່? ກາຍໄດ້ ກາຍໄດ້ບໍ່? ກາຍ ຊິງກໍຄືລ້າງ ພີ່ນ້ອງ ຊິເມືອປອກກິນພີ່ນ້ອງ ບົວຫິມະ. ໝາກຫຍັງນີ້? ໝາກ ໂວຄາໂດ ໂວຄາໂດເນາະ. ໂວຄາໂດປາກເຊ. ເອົາສອງເລີຍນະ. ໄຂ່ມົດແດງພີ່ນ້ອງ. ເລາະໆ ຕໍ່ພີ່ນ້ອງ. ອັນກໍເປັນຍໍທາງບ້ານເຮົາພີ່ນ້ອງ ຕໍ່ຍໍ. ຂອງກິນມາກມາຍພີ່ນ້ອງ. ເລາະໝົດມື້ກໍບໍ່ໝົດພີ່ນ້ອງເອີຍ. ປາສົ້ມ ປາສົ້ມເປັນຕາແຊບເນາະ ເປັນຕາແຊບ. ຖົງ 25 ເອົາບໍ່ນີ້ ເມືອໄວ້ຫັ້ນນະ. ດ້ານນີ້ກໍປະເພດປາພີ່ນ້ອງ ເປັນປານິນ ປານິນບໍ່ ປານິນ ໄກ່ ຍັງບໍ່ໄດ້. ເລາະໝົດມື້ກໍບໍ່ໝົດພີ່ນ້ອງເອີຍ. ຕະຫຼາດນີ້ຕະຫຼາດຄົນຂະໜາດພີ່ນ້ອງ. ໂອ້ ພີ່ນ້ອງ ໄປເລາະຕະຫຼາດແລ້ວກໍຊື້ເຄື່ອງໃຫ້ອ້າຍແລ້ວຮຽບຮ້ອຍແລ້ວ ກັບມາຮອດເຮືອນຍ່າແລ້ວ ບັດນີ້ຖ້າລໍອັນອາວມາແຕ່ວຽງເດີພີ່ນ້ອງເດີ ເພາະວ່າເພິ່ນມາແຕ່ຝຣັ່ງເສດຮອດມື້ເຊົ້ານີ້ເນາະ ຮອດລາວມື້ເຊົ້ານີ້ ແລ້ວກໍນັ່ງລົດອັນເມມາຕໍ່ພີ່ນ້ອງເອີຍ. ເອົາ ລາໄປກ່ອນພີ່ນ້ອງ ລໍຕິດຕາມໃນຄລິບບ່າວເຕ້ເດີພີ່ນ້ອງເດີ ໄປຮັບນ້ອງຊາຍເພິ່ນ ຄົນມາແຕ່ນອກພີ່ນ້ອງ ຂາຂອງພີ່ນ້ອງ. ສະບາຍດີພີ່ນ້ອງ ສະບາຍດີນ້ອງ ສະບາຍ.